ຈົນແຜ່ນດິນໄຫວ ຄືຊິແມ່ນໃດ໋. ຈັນສີເວົ້າຖືກໃດ໋. ນະລົກເປີດເອົາບັກຄຳໄຕໄປຝັງໄວ້ເລິກໆ ໃຫ້ມັນຮ້ອງວາຍໆຢູ່ໃຕ້ພື້ນດິນພຸ້ນແຫຼະ. ຮ້ອງໄຫ້ບໍ່ໄດ້ກິນເຂົ້າ ບັກຄຳໄຕບໍ່ໄດ້ກິນເຂົ້າ. ເລື່ອງຢູເຄຣນນັ້ນພີ່ນ້ອງ ໃນປັດຈຸບັນນີ້ ທ້າວໂດນັລ ທຣຳເວົ້າວ່າຊິໄດ້ຢຸດຍິງ ທ້າວໂດນັລ ທຣຳເວົ້າວ່າຊິໄດ້ສັນຕິພາບ ແຕ່ຖືກໂປຕີນຫຼອກພີ່ນ້ອງ. ບັກໂປຕີນຫຼອກ ຂ້າພະເຈົ້າເວົ້າແລ້ວວ່າມັນຫຼອກ. ບັກຄຳໄຕໄດ້ 99 ປີ ແມ່ນລຸງແມ່ນ. ໂດນັລ ທຣຳຫຼອກ ຖືກຫຼອກພີ່ນ້ອງ. ໃນທີ່ສຸດ ສັນຕິພາບກໍບໍ່ມີ ແລ່ນໄປແລ່ນມາເສຍເວລາ ໂປຕີນຫຼິ້ນເກມ. ແຕ່ແນວໃດກໍຕາມ ເຮົາຍັງຢູ່ຂ້າງເຊເລັນສກີເໝືອນເດີມ ເຮົາຍັງຢູ່ຂ້າງຢູໂຣບເໝືອນເດີມ ລຸງໂພ. ຫຼິວວ່າຈັ່ງໃດ? ສະຫວັດດີຄັບລຸງ ໄມ່ໄດ້ມາດູລຸງນານແລ້ວ ຫຍຸ້ງງານຄັບ ແຕ່ກໍດູຍ້ອນຫຼັງທຸກໆວັນຄັບ. ຜົມເປັນເພື່ອນທາງເພຈໜ່ອຍຄັບ. ໂອ້ ຂຽນເຂົ້າມາເລີຍລຸງສຸນທະລາເດີ ຈະຮັບເອົາ. ຂຽນເຂົ້າມາເລີຍ. ໃສ່ ຂຽນມາເອົາເລີຍເດີ. ໂຕປີນີ້ມີຮູບເພິ່ນໃສ່ຊຸດທະຫານກັບຊຸດຊີວິນຢືນຢູ່ສີ່ຄົນນັ້ນເດີ. ນີ້ ດັ່ງນັ້ນແຫຼະພີ່ນ້ອງ ເລື່ອງນີ້ນະ ໂລກນີ້ລະກຳລັງຜັນປ່ຽນ ໂລກນີ້ກຳລັງປັບໂຕກັນໃໝ່ພີ່ນ້ອງ ຂະຫຍັບໂຕກັນໃໝ່. ຄົນໃດດີ ຄົນໃດຊື່ສັດ ຄົນໃດມີສິນມີທຳ ຄົນນັ້ນຈະຢູ່ລອດ. ພາສາຕ່າງປະເທດນັ້ນຂຽນຕາມນັ້ນແຫຼະ ຕາມໂຕນັ້ນແຫຼະ. ແມ່ນ ລຸງກໍດີໃຈຄືກັນ ດີໃຈທີ່ໂຈນມັນຕາຍ ຕາຍໄປເທື່ອລະຄົນສອງຄົນ ແຜ່ນດິນຈະໄດ້ເບົາຂຶ້ນ. ຕໍ່ໄປແມ່ນຫຍັງ? ຄິວຂອງບັກໂປຕີນ. ບັກໂປຕີນລົງບໍ່ໄດ້ດຽວນີ້ນະ ມັນລົງບໍ່ໄດ້ ເພາະວ່າມັນໄດ້ເຮັດສົງຄາມ. ປະຊາຊົນຣັດເຊຍໜີໄປທາງຈໍເຈຍ ໜີໄປທາງຟິນແລນ ໜີຢູ່ທຸກມື້ທຸກວັນດຽວນີ້ນະ. ປະຊາຊົນຣັດເຊຍເລີ່ມຮູ້ ເລີ່ມເຂົ້າໃຈແລ້ວດຽວນີ້ນະ ບໍ່ພໍໃຈໃນເຫດການເຮັດສົງຄາມນີ້ແລ້ວ. ມັນບໍ່ມີປັນຍາທີ່ຈະສູ້ຕໍ່ໄປເພື່ອແກ້ໜ້າ ເພື່ອຢູ່ລອດໄປເປັນວັນໆ. ມັນຈຳເປັນ ເສດຖະກິດມັນຝືດເຄືອງ ມັນຈຶ່ງໄປຂົນເອົາທະຫານເກົາຫຼີເໜືອມາ. ດຽວນີ້ໂລກກຳລັງຮູ້ແລ້ວວ່າເປັນຫຍັງທະຫານເກົາຫຼີເໜືອຈັ່ງມາເຮັດສົງຄາມຢູ່ນີ້. ນີ້ ຖ້າທະຫານເກົາຫຼີເໜືອມາເຮັດສົງຄາມຢູ່ນີ້ ແລ້ວເປັນຫຍັງທະຫານປະເທດອື່ນຊິບໍ່ເຮັດໄດ້? ມັບແລ້ວບຸນເອີຍ ມັນມັບແລ້ວ ມັບໝາແລ້ວ ເຈໂຣຍ ອົງຄຳໄຕເຈໂຣຍ ໂຕດລຳ. ສະບາຍດີເຊໂນ. ດັ່ງນັ້ນໃນໂລກນີ້ ໃນປັດຈຸບັນນີ້ ຣັດເຊຍນັ້ນພ່າຍແພ້ຕັ້ງແຕ່ເລີ່ມຕົ້ນ ແຕ່ແກ່ສົງຄາມໄປຍາວໄປ ເພື່ອວ່າຈະແກ້ໂຕເອງ ຫາທາງອອກ. ໂດນັລ ທຣຳກໍວ່າຈະແກ້ໄຂໃຫ້ມັນໄດ້ສັນຕິພາບ ແຕ່ປູຕິນມັນເປັນຄົນຮ້ອຍເລ່ພັນຫຼ່ຽມ. ໂດນັລ ທຣຳເຮັດຫຍັງບໍ່ໄດ້. ມັນກໍຫຼອກໂດນັລ ທຣຳເປັນທິດສອງທິດ ແລ່ນໄປແລ່ນມາຢູ່ຫັ້ນ ຈົນຊິເປັນວໍ້. ຕົວແທນຂອງໂດນັລ ທຣຳກໍຈົນຊິເປັນວໍ້. ສຸດທ້າຍແລ້ວຄຳປະຕິເສດຂອງປູຕິນກໍຄືວ່າບໍ່ເອົາ. ບໍ່ຢຸດ ແລະກໍໃສ່ຄວາມບອກວ່າເຊເລັນສກີນີ້ບໍ່ຍອມເລືອກຕັ້ງ ບໍ່ຍອມຢຸດ ໃສ່ຄວາມ, ແຕ່ວ່າຢູໂຣບສະໜັບສະໜູນເພີ່ມ. ມື້ວານນີ້ ມື້ກ່ອນຝຣັ່ງເສດໃຫ້ໄປແລ້ວຈັກພັນລ້ານ, ມາມື້ນີ້ຢູໂຣບໃຫ້ໄປອີກ 8,000 ລ້ານ, ອາວຸດລົດຖັງຂົນເຂົ້າມາພຽບ. ແມ່ນແລ້ວ. ແລ້ວລົດຖັງອາເມລິກາທີ່ຂົນເຂົ້າມາໄວ້ໃນຢູໂຣບນັ້ນ ມັນເກົ່າແລ້ວ, ມັນຫຼຸຍຫຼໍແລ້ວ. ເຂົາກໍຈະຊື້, ຢູໂຣບຈະຊື້ສົ່ງໃຫ້ຢູເຄຣນຈົນໝົດ. ລູກປືນຫຼາຍຮ້ອຍລ້ານ, ລູກປືນນ້ອຍປືນໃຫຍ່, ປືນໃຫຍ່ອີກ, ລົດຖັງອີກ, ເງິນທຸ່ມເຂົ້າໄປ. ສະບາຍດີຍານາງ. ອັນນີ້ຄືຢູໂຣບເຂັ້ມແຂງຂຶ້ນມາທຸກວັນ, ເອົາຈິງເອົາຈັງທຸກວັນ. ຕໍ່ໄປອາເມລິກາຈະວ່າທາງໃດ? ເຮົາກໍລໍຫຍັງ? ເຮົາກໍລໍຕັ້ງແຕ່ວ່າຕາທຳນີ້ຊິຕື່ນຂຶ້ນ, ຊິຮູ້ເມື່ອວ່າຕາຍແທ້, ເຈັດແລ້ວ ເຈັດໂລຍ. ເຮົາກໍຄິດວ່າ ຖ້າຕາທຳຮູ້ເມື່ອວ່າປູຕິນນີ້ຫຼອກ, ຜົນປະໂຫຍດມັນກໍຈະຕົກມາເຂົ້າຂ້າງເຊເລັນສກີ ພີ່ນ້ອງ. ນີ້ແຫຼະ ຣັດເຊຍຕິດກັບດັກໂຕເອງ, ຕິດລົມໂຕເອງ ພີ່ນ້ອງ. ສະບາຍດີອາລິວ. ໜີ, ຄົນໜີ, ໜີໄປໄທ, ໜີໄປຫຼາຍບ່ອນ. ມັນຫາທະຫານບໍ່ໄດ້, ມັນຈະໄປເອົາເກົາຫຼີເໜືອ. ແລ້ວມັນໄປເອົາອາວຸດຈາກອີຣານ. ຖ້າອາເມລິກາຈັດການອີຣານ, ອາວຸດທີ່ໄປສົ່ງໃຫ້ຣັດເຊຍກໍຊິໝົດໄປ, ເພາະອີຣານກໍຈະຕ້ອງຮັກສາອາວຸດໄປປົກປ້ອງໂຕເອງ. ແລ້ວຢູເຄຣນກໍຜະລິດໂດຣນສະໄໝໃໝ່ໄດ້ອີກ ແບບຕິດຕັ້ງດາວທຽມປະຈຳໂດຣນນັ້ນບິນໄປ, ສາມາດຫຼົບຫຼີກກອງໄຟຕ້ານອາກາດອີກດ້ວຍ. ນີ້ແຫຼະພີ່ນ້ອງ, ມັນເປັນແບບນີ້. ໂລກນີ້ໃກ້ຈະປ່ຽນໄປແລ້ວ. ຖ້າພວກເຮົາມີຄວາມຈິງຈັງ, ມີຄວາມຈິງໃຈ ເພື່ອຈະປົດປ່ອຍ, ເພື່ອຈະປ່ຽນແປງເປັນປະຊາທິປະໄຕນັ້ນ, ຄົນເອຊຽນຈະຕ້ອງມີຄຸນນະທຳ. ຄົນເອຊຽນນີ້ຈະຕ້ອງມີສັດຈະທຳ. ຄົນເອຊຽນຕ້ອງມີມະນຸດສະທຳ, ຈັ່ງຊິຢູ່ລອດໄດ້. ເພາະວ່າໂລກນີ້ມັນສອນແນວໃດ, ມັນເຕືອນແນວໃດ, ມັນເຕືອນແລ້ວ. ເຮົາກໍເຫັນແຜ່ນດິນໄຫວ, ໄຟໄໝ້, ນ້ຳຖ້ວມ, ຊູນາມິ, ມັນຈະມາພ້ອມກັນ. ຕໍ່ໄປຊິແມ່ນຊູນາມິທາງການເມືອງໃນເອເຊຍໃດ໋. ບໍ່ນານໃດ໋, ພວກເຮົາຈະໄດ້ເຫັນໃດ໋. ພວກເຮົາຈະໄດ້ເຫັນວ່າມີຫຍັງປ່ຽນແປງ. ດັ່ງນັ້ນໃນຕອນນີ້ ປະເທດທີ່ຖືກລຸກລານກໍຄືຢູເຄຣນ, ປະເທດທີ່ຖືກຂົ່ມເຫງກໍຄືຢູເຄຣນ. ເຮົາຈຶ່ງປົກປ້ອງຊາວຢູເຄຣນ, ເຫັນອົກເຫັນໃຈຜູ້ທີ່ຖືກລຸກລານ. ແຕ່ມືບາງຄົນມັນເປັນເດຍລະສານ, ມັນເປັນເດຍລະສານ, ມັນສະໜັບສະໜູນຜະເດັດການ, ອັນນັ້ນແມ່ນພວກເດຍລະສານ. ມັນຈະຢູ່ແຜ່ນດິນໃດ, ມັນຈະຢູ່ຕອນໃດໃນໂລກນີ້, ມັນກໍເປັນເດຍລະສານ. ພວກສະໜັບສະໜູນຜະເດັດການ, ພວກສະໜັບສະໜູນຜູ້ລຸກລານ, ເຂົາເປັນເດຍລະສານ, ເຂົາໄມ່ໃຊ່ມະນຸດ. ເຂົາໂຫດຫ້ຽມຜິດມະນຸດມະນາ. ນີ້ ເທວະດາຈະລົງໂທດ. ຄວາມຈິງມັນຈະລົງໂທດພວກນີ້ນະ. ໃຫ້ມັນຍົກຍໍປໍປັ້ນໂລດ, ໃຫ້ມັນເດີນສວນທາງໂລດ, ມັນໄປບໍ່ລອດດອກ, ຕ້ອງຕາຍຢູ່ດີ. ທຸກ 7 ວັນ ມັນຈະກັບຄືນມາວ່າຄວາມຕາຍຄືຫຍັງ ພີ່ນ້ອງ. ດັ່ງນັ້ນບໍ່ຕ້ອງຫ່ວງ, ຕ້ອງກ້າສູ້, ກ້າເຮັດ, ກ້າທຳ, ກ້າເວົ້າ. ມີບາງຄົນບໍ່ມັກການເມືອງ, ບໍ່ເປັນຫຍັງ, ບໍ່ມັກກໍບໍ່ເປັນຫຍັງ. ບໍ່ໄດ້ເຮັດເຮົາທຸກເຮົາຮ້ອນ, ເຮົາກໍບໍ່ໄດ້ມັກການເມືອງ. ແຕ່ວ່າການເມືອງມາເຮັດເຮົາເດ້, ການເມືອງມາຫຼິ້ນເຮົາໃດ໋, ຄັນເຮົາບໍ່ຮູ້ຈັກການເມືອງ. ມີບາງຄົນບໍ່ຢາກຕໍ່ສູ້, ເຈົ້າບໍ່ຢາກຕໍ່ສູ້, ເຈົ້າກໍໄດ້ໜີມາຢູ່ດີ, ໄດ້ໜີຈາກແຜ່ນດິນຍ້ອນເຈົ້າບໍ່ຢາກສູ້. ຢາກໄດ້ແຕ່ສັນຕິພາບ, ກາຍເປັນສັນຕະພາບ. ຄົນຢູເຄຣນ ເຂົາເລືອກສູ້, ແທນທີ່ເຂົາຊິຈຳນົນ, ແທນທີ່ເຂົາຊິຍອມ, ເຂົາກໍສູ້. ສູ້ເພື່ອຫຍັງ? ສູ້ເພື່ອສັນຕິພາບ, ສູ້ເພື່ອປະຊາທິປະໄຕ. ເຫັນບໍ່ລະ? ຖ້າເຈົ້າບໍ່ສູ້ ກໍຄືລູກລາວຫຼານລາວທີ່ກຳລັງຮັບກຳຢູ່ໃນປະເທດລາວທຸກມື້ນີ້ແຫຼະ. ເຂົາຈະເລີນກໍບໍ່ໄດ້ນຳ. ກິນຂີ້ຝຸ່ນ, ກິນອາຍພິດ, ອົດທົນຝືນຕໍ່ຄວາມກົດຂີ່ຂົ່ມເຫງທຸກມື້ທຸກວັນ. ກຽດສັກສີບໍ່ມີ, ກຽດສັກສີກໍເປັນກຽດສັກສີຈອມປອມ, ບໍ່ແມ່ນກຽດສັກສີແທ້. ຄວາມສະຫງ່າງາມບໍ່ມີ, ຢູ່ພາຍໃຕ້ການກົດຂີ່ຂົ່ມເຫງ, ເອົາລັດເອົາປຽບ. ຄົນຢູເຄຣນເຂົາບໍ່ຕ້ອງການອັນນັ້ນ, ເພາະວ່າເຂົາເຈັບປວດມາຫຼາຍພັນປີ, ຫຼາຍຮ້ອຍປີ, ຕັ້ງແຕ່ຍຸກຄອມມິວນິດ, ຕັ້ງແຕ່ຍຸກສົງຄາມໂລກຄັ້ງທີໜຶ່ງ, ຕັ້ງແຕ່ຍຸກສົງຄາມໂລກຄັ້ງທີສອງ, ເຂົາກໍຖືກຣັດເຊຍຂົ່ມເຫງເຕັງເຕັກມາແລ້ວ. JK ວ່າເຈົ້າຮູ້ລະບົບສັງຄົມນິຍົມ, ເຈົ້າຮູ້ລະບົບທຶນນິຍົມ, ມັນໄປແນວທາງລະມິດເຫົ່າສາວ່າຊັ້ນ. ບັກນີ້ກໍຄືຊິລູກໝາເບິ່ງໂຊ, ແມ່ນໃຜລິດ, ແມ່ນໃຜເຫົ່າ? ສັງຄົມນິຍົມພໍ່ມຶງຫວາ ນະ? ພີ່ນ້ອງຕອບໂຕ້ມັນແດ່, ຕອບໂຕ້ບັກ JK ນີ້ນະ. ສັງຄົມນິຍົມພໍ່ມຶງຫວາ? ມຶງນິຍົມອີ່ຫຍັງ? ເອີ? ນິຍົມອີ່ຫຍັງມຶງ? ນິຍົມນ້ຳເນົ່າຫັ້ນຫວາ? ສັງຄົມນິຍົມມຶງນະ. ຫູແຕກມັນບໍ່ເຂົ້າໃຈເນາະ, ເວົ້າປານໃດກໍໄດ້, ສັດມັນກໍຍັງມີຢູ່ເນາະ, ຍັງຫຼົງເຫຼືອຢູ່ເນາະ ສັດນີ້ເນາະ. ສັດປະເພດນີ້ນະ ໃຫ້ເຂົ້າໃຈແມ້ ມັນຊິສັງຄົມນິຍົມຫຍັງ? ມຶງໄດ້ສັງຄົມນິຍົມຫຍັງ? ຮູ້ຈັກແລ້ວບໍ່ສັງຄົມນິຍົມ? ແມ່ນຜູ້ໃດໄດ້ສັງຄົມນິຍົມໃນໂລກນີ້ນະ? ຖາມແດ່. ຜູ້ໃດໄດ້ສັງຄົມນິຍົມ? ຣັດເຊຍມຶງວ່າໄດ້ສັງຄົມນິຍົມ? ປາດຕິໂຕ ສັງຄົມນິຍົມມັນ. ມັນວ່າສັງຄົມນິຍົມ. ປະເທດລາວໄດ້ສັງຄົມນິຍົມ, ກູຊິຮາກແຕກແລ້ວ. ກູເຫັນໝົດມາໝົດແລ້ວ, ຢ່າມາເວົ້າສັງຄົມນິຍົມ, ກູລະເບື່ອ. ສັງຄົມນິຍົມມັນວ່າ ລະບອບສັງຄົມນິຍົມວ່າຊັ້ນ. ໂອ້ຍ ໂຊຊຽລິດ ໄດ້ແຕ່ຝັນຫັ້ນແຫຼະບັກຫຼ້າ. ກູຜູ້ນັ່ງຢູ່ຄູ່ມື້ນີ້ນະ ເກີນວ່າມັນໄດ້ສັງຄົມນິຍົມ. ບັດແຂ້ວປົວຟຣີກໍມີ, ບັດພະຍາບານຟຣີກໍມີ. ເງິນກໍໄດ້ເງິນ, ເງິນຜູ້ເຖົ້າກໍໄດ້, ເງິນສົງເຄາະກໍໄດ້, ເງິນອີ່ສັງກໍໄດ້. ເຖົ້າມາແລ້ວໄປອາບນ້ຳ, ໄປໃສເຂົາກໍຮັກສາ, ເຂົາກໍເບິ່ງແຍງ. ໄປອາບນ້ຳປີຊິນກໍໄປອາບຟຣີຜູ້ເຖົ້າ, ແມ່ນບໍ່ລຸງໂພ? ເງິນກໍໄດ້ທຸກເດືອນ. ອັນນີ້ຈັ່ງແມ່ນສັງຄົມນິຍົມແທ້, ແຕ່ເຂົາບໍ່ໄດ້ເວົ້າ, ເຂົາບໍ່ໄດ້ປະກາດ. ເປັນອາຍເຂົາ. ປະເທດທີ່ປະກາດສັງຄົມນິຍົມມັນທຸກຄືໝານີ້, ທຸກຄືຫົວເຮືອນນີ້. ອັນນັ້ນແຫຼະ ເຂົາເບື່ອແລ້ວ. ຢູເຄຣນເຂົາເບື່ອແລ້ວແບບນັ້ນນະ, ເຂົາບໍ່ຕ້ອງການແລ້ວ. ເຂົາຖືກທໍລະມານມາຈາກຄົນຣັດເຊຍ, ຈາກຄົນໂຊວຽດຫັ້ນນະ, ມັນຈັກປີແລ້ວ. ມັນບໍ່ແມ່ນນິຍົມຂາຍຊາດດອກເນືອງ, ມັນລູກໝາພານພວກນີ້ນະ. ພວກຫຼົງທາງ, ພວກບໍ່ມີຈິດວິນຍານ, ພວກບໍ່ມີຈິດໃຕ້ສຳນຶກເທົ່ານັ້ນ, ພວກສັນດານຫຍາບ.